ນີ້ຈະເປັນໝໍ້ໄຟເນາະ ໝໍ້ໄຟລົດຖີບໄຟຟ້າເດີ ມີຫຼາຍຂະໜາດເດີ. ໂຕນີ້ຈະເປັນຂະໜາດ 20 ກິໂລນະ ໂຕນີ້ຈະເປັນຂະໜາດ 70 ກິໂລເດີ ແລ້ວກໍໂຕນີ້ຈະເປັນຂະໜາດ 40 ກິໂລເນາະ. ບໍ່ວ່າຈະເປັນໝໍ້ຫຸງເຂົ້າ ໝໍ້ກະທະເນາະ ດູດອາກາດ ຜ່ານໝາກໄມ້ເດີ. ແລ້ວກໍໂຊນນີ້ຈະເປັນຕູ້ກົດນ້ຳເດີ ໂຕນີ້ຈະເປັນຕູ້ກົດນ້ຳນະພີ່ນ້ອງເນາະ. ໂຕນີ້ຈະເປັນຕູ້ກົດນ້ຳໃສ່ນ້ຳທາງເທິງເດີ ສົນໃຈລາຄາຖາມເຮົາໄດ້ເນາະ. ນີ້ຈະມີສອງແບບເດີ ແບບທີໜຶ່ງຈະມີຫູຈັບເນາະ ແບບທີສອງຈະບໍ່ມີຫູຈັບເດີ ໜ້າພຽງເນາະ. ໂຕນີ້ໂຊນນີ້ຈະເປັນພັດລົມອາຍນ້ຳເດີ ພັດລົມອາຍນ້ຳນີ້ມີຫຼາຍຂະໜາດເນາະ. ໂຕນີ້ຈະເປັນຂະໜາດ 40 ລິດເນາະ ໂຕນີ້ຈະເປັນຂະໜາດ 60 ລິດ. 60 ລິດນີ້ມີສອງຂະໜາດເດີ ສອງແບບ ຈະເປັນໜ້າທຳມະດາເນາະ ແລ້ວກໍຈະເປັນໜ້າແກ້ວເນາະ. ໂຕນີ້ຈະເປັນ 80 ລິດເດີພີ່ນ້ອງເດີ. ໂຕນີ້ກໍມີສອງຂະໜາດຄືກັນເດີ ໂຕນີ້ຈະເປັນໜ້າທຳມະດາເນາະ ໜ້າຢາງເນາະ. ໂຕນີ້ຈະເປັນໜ້າແກ້ວເດີພີ່ນ້ອງເດີ ໂຕນີ້ 80 ລິດ ຈະເປັນໜ້າແກ້ວງາມໆແບບນີ້ເດີ. ແລ້ວກໍມາໂຕນີ້ຈະເປັນ 100 ລິດພີ່ນ້ອງ 100 ລິດ. ໂຕນີ້ຕໍ່ມາຈະເປັນ 130 ລິດເດີ 130 ລິດເນາະ ເໝາະສຳລັບຢູ່ຫ້ອງລາຫ້ອງການເນາະ. ມາໂຊນນີ້ຈະເປັນຕູ້ເຢັນເດີພີ່ນ້ອງເດີ. ໂຕນີ້ຈະເປັນຕູ້ເຢັນສາມປະຕູເນາະ ກໍຈະມີສອງປະຕູເນາະ. ສົນໃຈຖາມໄດ້ລາຄາເຮົາ ເຮົາໄລ່ລາຄາໂຮງງານ ລາຄາໜ້າຮ້ານໃຫ້ເນາະ. ໂຕນີ້ງາມໆແບບນີ້ເລີຍ. ໂຕນີ້ຈະມີສາມຂະໜາດເນາະ ສາມປະຕູເນາະ. ໂຕນີ້ຈະເປັນສອງປະຕູເດີພີ່ນ້ອງເດີ ສອງປະຕູເດີ ໂຕນີ້ເດີ. ສົນໃຈໂຕໃດເນາະ ແຄປຈໍເນາະ ຄອມເມັນເນາະ ລາຄາເຮົາໄລ່ລາຄາພິເສດໃຫ້ເດີ ມື້ນີ້ເນາະ ໄລ່ລາຄາໂຮງງານໃຫ້ເດີ. ຈະເປັນປະຕູກໍມີ ແລ້ວກໍມາໂຊນນີ້ຈະເປັນຕູ້ຊັກຜ້າເດີພີ່ນ້ອງເດີ. ໂຕນີ້ຈະເປັນຕູ້ຊັກຜ້າ 20 ກິໂລເນາະ ແລ້ວກໍໂຕນີ້ຈະເປັນຕູ້ຊັກຜ້າ 16 ກິໂລເດີ. ແລ້ວກໍມາໂຕນີ້ຈະເປັນ 13 ກິໂລພີ່ນ້ອງ. ມີຫຼາຍສີຫຼາຍແບບໃຫ້ເລືອກ ລູກຄ້າສົນໃຈແຄປຈໍ ແລ້ວກໍສົ່ງທາງຄອມເມັນເນາະ ດຽວທາງເຮົາຕິດຕໍ່ຫາເດີ. ໂຕນີ້ຈະເປັນ 11 ກິໂລເດີ ແລ້ວກໍໂຕນີ້ຈະເປັນ 8 ກິໂລຖັງດຽວເນາະ. ສົນໃຈສິນຄ້າໂຕໃດຖາມເຮົາໄດ້ເດີ ເຮົາໄລ່ລາຄາໂຮງງານໃຫ້. ບໍ່ວ່າຈະເປັນພັດລົມ ເຮົາກໍມີຫຼາຍແບບຫຼາຍເລືອກໃຫ້ເລືອກເດີລູກຄ້າເດີ. ສິນຄ້າເຮົາສະຕັອກພ້ອມສົ່ງເດີລູກຄ້າເດີ. ອັນນີ້ກຳລັງຈັດສົ່ງເດີລູກຄ້າເດີ. ໂຕນີ້ຈະເປັນສາງເກັບເຄື່ອງເຮົາເນາະ ມີຫຼາຍເດີ ຫຼາຍສາງເນາະ ພ້ອມຈັດສົ່ງທຸກແຂວງເລີຍເດີ ບໍ່ຕ້ອງລໍສິນຄ້າຢູ່ເນາະ ສັ່ງປຶບສົ່ງເລີຍເນາະ.